ມື້ນີ້ພາມາຍ່າງຊົມບ້ານປ່າພຽວເນາະ ເຊິ່ງເປັນບ້ານຊົນນະບົດແຫ່ງໜຶ່ງຢູ່ເມືອງຊຽງຮຸ່ງ ສິບສອງພັນນາ ສປ ຈີນ. ເປັນບ້ານຂອງຊົນເຜົ່າຈີນົວ ເປັນຊົນເຜົ່າທີ 55 ທີ່ຫາກໍຂຶ້ນທະບຽນ. ປະຊາຊົນເຜົ່າຈີນົວທີ່ອາໄສຢູ່ໃນບ້ານນີ້ກໍຍັງຮັກສາຮີດຄອງປະເພນີ ແລະກໍວາດວິຖີການດຳລົງຊີວິດແບບດັ້ງເດີມເອົາໄວ້ຢູ່ເນາະ. ສັງເກດເບິ່ງເຮືອນຊານກໍຖືວ່າຍັງເປັນເຮືອນຊານເປັນລັກສະນະເກົ່າແກ່ບູຮານ ມຸງດ້ວຍໄມ້ແປ້ນ ມຸງດ້ວຍຫຍ້າເນາະ ແລ້ວກໍແອ້ມດ້ວຍໄມ້. ທີ່ສຳຄັນຈະມີຕະລ່າງທີ່ເປັນບ່ອນນັ່ງຫຼິ້ນເນາະ ຫຼືວ່າເຮັດກິດຈະກຳຕ່າງໆ. ປະຊາຊົນເຜົ່າຈີນົວກໍສ່ວນໃຫຍ່ມີອາຊີບເປັນຊາວກະສິກອນເນາະ ປູກພືດຜັກ ປູກເຂົ້າ ປູກຊາທີ່ເຮົາຊົງດື່ມເນາະ. ນອກຈາກນີ້ກໍຍັງມີການຜະລິດງານສີມືຫັດຖະກຳຕ່າງໆເນາະ ເພື່ອຂາຍໃຫ້ກັບນັກທ່ອງທ່ຽວ. ສັງເກດໂດຍລວມບ້ານນີ້ຖືວ່າມີຄວາມສະອາດ, ປະຊາຊົນພາກັນມ້ຽນມັດຈັດແຈງສິ່ງຂອງຕ່າງໆເປັນລະບຽບຮຽບຮ້ອຍເນາະ ແລ້ວກໍມີການຕົກແຕ່ງທີ່ມີລັກສະນະດັ້ງເດີມ. ບັ້ງໄມ້ທີ່ເຫັນເມື່ອກີ້ຈະເປັນເຄື່ອງດົນຕີພື້ນເມືອງຂອງທ້ອງຖິ່ນ ແລ້ວກໍຈະມີການຕົກແຕ່ງທີ່ມີລັກສະນະຊົນເຜົ່າ ແລະ ຖະໜົນຫົນທາງ ທາງຍ່າງຕ່າງໆ ກໍຖືວ່າໄດ້ຮັບການສ້າງໃຫ້ມັນໄປມາສະດວກສະບາຍເນາະ, ມີທາງປູຢາງໄປຮອດທຸກຫ້ອມ. ໃນຫຼາຍໆປີຜ່ານມາເນາະ ທາງຂັ້ນເທິງກໍໄດ້ຊີ້ນຳໃຫ້ປະຊາຊົນປັບປຸງບ້ານໃຫ້ມີຄວາມສວຍງາມ ເພື່ອດຶງດູດເອົານັກທ່ອງທ່ຽວເຂົ້າມາ. ເມື່ອມີນັກທ່ອງທ່ຽວເຂົ້າມາ ກໍຕ້ອງມີຮ້ານອາຫານ, ເຮືອນພັກທີ່ຮອງຮັບ ແລ້ວກໍມີກິດຈະກຳ, ມີສິນຄ້າໃຫ້ນັກທ່ອງທ່ຽວໄດ້ຊື້ ແລະກໍສຳຜັດເນາະ. ອັນນີ້ເປັນເຄື່ອງດົນຕີພື້ນເມືອງ ເຮັດຈາກບັ້ງໄມ້ ຕັດສຽງໃຫ້ມັນມີຫຼາຍໆສຽງ ກໍມີໂດເຣມີຟາຊອນລາທີຄືກັນເນາະ, ເພິ່ນຈະເອົາມາເຄາະແບບນີ້ ກະມ່ວນດີ. ມື້ນີ້ຊິມີໂອກາດໄດ້ຊີມອາຫານທ້ອງຖິ່ນຂອງບ້ານປ່າພຽວ, ໄປເບິ່ງນຳກັນວ່າຊິມີຫຍັງແດ່. ກໍມີອາຫານຫຼາກຫຼາຍຊະນິດຢູ່ໃນນີ້. 那个是 ມີທັງປາ ມີຈືນໄຂ່ ແລ້ວກໍມີຕຳແຈ່ວຂອງໜໍ່ຕ່າງໆ ແລ້ວກໍມີໝົກ ມີແກງ ແລະ ນອກຈາກນີ້ກໍຍັງມີປະເພດເຂົ້າຕົ້ມເນາະ. 鸡哦，对，那个是蚂蚁蛋， 对，这个是蚂蚁蛋。 ໄຂ່ມົດແດງ. ຄລິບໜ້າຊິພາໄປເບິ່ງບ້ານເຜົ່າລື ຢ່າລືມຕິດຕາມຕໍ່ເດີ້.